ສະບາຍດອກ ສະບາຍດີ. ຢູ່ໃນຄລິບນີ້ຈະພາທຸກຄົນໄປເທຣດ ຫຼືວ່າພາໄປເບິ່ງກຣາຟທອງຄຳ. ລາຄາຄຳເນີ້ຍ ຫຼາຍຄົນກໍເກັບສະສົມໄວ້ເລື້ອຍໆເນາະ, ຄິດຢາກຈະເກັງກຳໄລ. ຕອນນີ້ 1 ບາດກໍຄ່ອນຂ້າງແພງຫຼາຍລ້ານເລີຍເນາະ. ສະນັ້ນ ການເທຣດທອງຄຳ ຫຼືວ່າການທີ່ຊື້ຄຳມາເກັບໄວ້, ການທີ່ຊື້ຄຳເປັນສ້ອຍເປັນແຫວນບໍ ຫຼືວ່າເປັນຄຳແທ່ງ ຫຼືອັນໃດ ຫຼືຈະສະສົມຄຳຢູ່ໃນແອັບກໍຕາມນະ, ຕ້ອງໄດ້ຮູ້ຈັກວ່າກຣາຟຂອງມັນ ຫຼືວ່າເສັ້ນທາງເດີນຂອງມັນເນີ້ຍ ມີໂອກາດທີ່ຈະຂຶ້ນບໍ່ເນາະ. ຢູ່ໃນຄລິບນີ້ຈະພາທຸກຄົນໄປເບິ່ງເນາະ. ໂອເຄ, ຂ້າພະເຈົ້າມີກຸ່ມໜຶ່ງທີ່ສົ່ງເປັນສັນຍານສິກແນວໃຫ້ສຳລັບເທຣດ Forex ນະ, ເປັນເທຣດທອງຄຳໂດຍສະເພາະນະ. ຂ້າພະເຈົ້າໃຫ້ແຜນວ່າມັນຈະຂຶ້ນນະ, ມັນຈະຂຶ້ນ. ຫຼັງຈາກນັ້ນມັນກໍຂຶ້ນຈິງໆນະ, ມັນກໍຂຶ້ນຈິງໆ. ຕອນທີ່ຂ້າພະເຈົ້າໃຫ້ແຜນວ່າມັນຈະຂຶ້ນນີ້ນະ, ໃຫ້ບາຍແຖວນີ້ນະ, ໃຫ້ບາຍແຖວນີ້ນະ, ຄິດວ່າມັນຕ້ອງຂຶ້ນແນ່ນະ, ຄິດວ່າມັນຕ້ອງຂຶ້ນແນ່. ຫຼັງຈາກນັ້ນກໍຂຶ້ນຈິງໆ. ແລ້ວເຮົາໄປເບິ່ງກຣາຟຕົວຈິງໃນລາຄາທອງຄຳ. ມື້ນີ້ກໍເປັນວັນທິດນະ, ຕະຫຼາດທອງຄຳມັນຈະຢຸດສະຫງັດເລີຍນະ, ມັນຈະບໍ່ເໜັງບໍ່ເຕັງຫຍັງ, ແຕ່ວ່າໄປເບິ່ງວ່າມັນຂຶ້ນໄປຮອດໃສແລ້ວ, ແລ້ວວັນຈັນມັນຈະມີໂອກາດໄປທາງໃດເນາະ. ນີ້ຄືລາຄາທອງຄຳຕົວຈິງນະ ທີ່ມີການວິ່ງຂຶ້ນວິ່ງລົງນະ. ກໍມາເບິ່ງກັບໃນທາມເຟຣມ 30 ນາທີ, 15 ນາທີ, ທຸກນາທີໄດ້ນະ. ເບິ່ງຢູ່ໃນທາມເຟຣມ 30 ນາທີ, ຈາກຂ້າພະເຈົ້າໃຫ້ຫາຈຸດຊື້ປະມານແຖວນີ້ນະ, ຊື້ຄິດວ່າໂອກາດຈະເຖິງລະດັບແຖວນີ້, ແຕ່ມັນສາມາດເກີນໄກຈິງໆນະ. ເກີນໄກຈິງໆ. ແລ້ວມາເບິ່ງຢູ່ໃນທາມເຟຣມທີ່ໃຫຍ່ຂຶ້ນເນາະ, ເປັນທາມເຟຣມ 1 ຊົ່ວໂມງ, ທາມເຟຣມ 4 ຊົ່ວໂມງ, ກໍຈະເຫັນວ່າຂຶ້ນໄປເລື້ອຍໆນະ, ຂຶ້ນໄປເລື້ອຍໆ. ການຂຶ້ນໃນລອບນີ້ເນີ້ຍ ມີໂອກາດທີ່ຈະຂຶ້ນໄປຕໍ່, ແຕ່ອາດມີໂອກາດທີ່ມີການຖິ້ມລາຄາລົງມາເນາະ ເພື່ອເທສລະດັບນີ້ ແລ້ວຈະຂຶ້ນຕໍ່. ສະນັ້ນ ຜູ້ໃດທີ່ຖືທອງຄຳຢູ່ ຫຼືຄິດວ່າຈະຖືທອງຄຳກິນໄປຍາວໆນະ, ກໍສາມາດຖືຕໍ່ໄດ້ເລີຍນະ, ສາມາດຖືຕໍ່ໄດ້ເລີຍ. ຢ່າງເຊັ່ນ ຂ້າພະເຈົ້າຊິເນີ້ຍ ຊື້ໄປໄມ້ໜຶ່ງ ສາມາດຖືຍາວນະ, ໄມ້ນີ້ຖືວ່າຖືຍາວເລີຍນະ. ນີ້ ມັນຈະໄປແບບນີ້ແລ້ວ ໂອກາດທີ່ຈະກັບມາຕ່ຳເນີ້ຍ ນ້ອຍທີ່ສຸດແລ້ວ, ນ້ອຍທີ່ສຸດແລ້ວເນາະ, ນ້ອຍທີ່ສຸດເລີຍ, ຈະຖືຍາວໆໄປນະ. ສຳລັບໃຜທີ່ເທຣດ Forex ຢູ່ ຫຼືວ່າຢາກຈະຊື້ທອງຄຳມາເກັບໄວ້ ໂດຍບໍ່ຮູ້ວ່າລາຄາມັນຈະເວັ່ງໄປທາງໃດເນາະ, ຕ້ອງມາຕິດຕາມ Forex ເນາະ, Forex ຫຼືໄປຕິດຕາມກຣາຟທອງຄຳທີ່ໃດກໍຕາມເນາະ, ມັນກໍຈະມີກຣາຟທອງຄຳໃຫ້ພວກເຮົາຕິດຕາມ. ຫາກວ່າທອງຄຳຕະຫຼາດໂລກມັນຂຶ້ນແລ້ວເນີ້ຍ, ຢ່າງນ້ອຍຕະຫຼາດລາວເຮົາບໍ່ດົນມັນກໍຈະຂຶ້ນລາຄາໄປຕາມເນາະ. ແຕ່ວ່າເທຣດເນີ້ຍ ມັນກໍຈະຂຶ້ນເປັນທຸກໆນາທີ, ທຸກໆວິນາທີ ມັນກໍຈະມີການຂຶ້ນໆລົງໆແບບນີ້ນະ, ຂຶ້ນໆລົງໆແບບນີ້ໄປເລື້ອຍໆນະ. ແຕ່ວ່າຢູ່ໃນລາຄາໃນທ້ອງຕະຫຼາດເນີ້ຍ ເຂົາກໍຈະກຳນົດເປັນມື້ເລີຍເນາະ, ມື້ນີ້ ຫຼືວ່າຕອນນີ້ເນີ້ຍລາຄາເທົ່ານີ້, ແລ້ວມື້ຕໍ່ໄປລາຄາກໍຈະປ່ຽນໃໝ່ປະມານນັ້ນເນາະ.